ດຽວພາມາເບິ່ງລົດລຸ້ນເກົ່າອີກພີ່ນ້ອງ. ເດ້ ຂອງແທ້ເລີຍ M ຕົວ Z ລຸ້ນເກົ່າເກິກເລີຍພີ່ນ້ອງ. ດຽວເຮົາຈະພາມາເບິ່ງ ແລ້ວກໍຈະທົດລອງຕິດເຄື່ອງ ແລ້ວຈະເອົາເພິ່ນອອກໄປໄຖນາປີນີ້ນະ ເພາະວ່າຫຼັງຈາກທີ່ຈອດມາດົນຫຼາຍເດືອນແລ້ວ ກໍບໍ່ແນ່ໃຈວ່າເພິ່ນຈະຕິດໄດ້ງ່າຍບໍ່. ດຽວເຮົາຈະພາເບິ່ງຮອບໆຄັນ ອັນອີກທີໜຶ່ງກ່ອນ. ສຳລັບລົດຄັນນີ້ລະແມ່ນຢູ່ນຳເຮົາມາໄດ້ 10 ກວ່າປີແລ້ວເດ້ພີ່ນ້ອງ. ຢ່າງຕ່ຳ ຈຳຄ່າວໆໄດ້ 15 ປີຜ່ານມາແລ້ວ ສຳລັບລົດຄັນນີ້ເນາະ. ຊື້ນຳເພິ່ນຢູ່ທາງອັນໃນວຽງ ຢູ່ເຂດອັນປາກທາງ ທີ່ວ່າເຄີຍໄປຊື້ ຖ້າຈຳບໍ່ຜິດເນາະ. ມາຢູ່ລາວຊ່ວງແລກໆ ເພິ່ນວ່າເປັນລົດອັນນັ້ນນະ M ຕົວ Z ວ່າຊັ້ນຕິ ຄ້າຍໆແບບລົດໂຊວຽດນະພີ່ນ້ອງ. ຄ້າຍໆລົດສະຫະພາບໂຊວຽດນຳເຂົ້າ ເພິ່ນວ່າຊັ້ນຕິ. ແຕ່ວ່າເມື່ອກ່ອນນີ້ຢາງທີ່ວ່າມັນມານຳມັນນະພີ່ນ້ອງ ຕີນທີ່ວ່າເປັນ ທີ່ວ່າມານຳມັນເດີມໆ ຍັງຢູ່ ຕອນມາເຮົາເອົາມາທີແລກເນາະ ຊື້ມາທຳອິດ. ເຮົາມາສັງເກດເບິ່ງຕົວໜັງສື ເພິ່ນຈະຕີກາໄອ້ເບລາລຸດເດ້ ຢາງນີ້ນະ. ແຕ່ວ່າຄິດວ່າໜ້າຈະເປັນລົດຂອງເບລາລຸດມັ້ງ ແຕ່ວ່າອາດຈະເປັນແບບໂຊວຽດນຳເຂົ້າມາບຸກເບີກລາວແຕ່ສະໄໝທຳອິດພຸ້ນນະ. ເດ້ ນິໄສຂອງເພິ່ນນະພີ່ນ້ອງ ເຮົາລະຊັງຢູ່ບ່ອນດຽວນີ້ແຫຼະ ນິໄສຂອງເພິ່ນນີ້. ເຖິງເຮົາຈະເຮັດດີປານໃດ ມັນກະຊຶມຈັ່ງຊີ້ນະ ປະເພດເຄື່ອງຈັກມັນນີ້ນະ ຈະຊຶມໄປ ກັບພວກອັນໄຮໂດຣລິກຈັ່ງຊີ້ກໍຄືກັນ ເຊັດແລ້ວເຊັດອີກ ອັນເຮັດແລ້ວກໍເຮັດອີກນະ. ມາທຳອິດຫັ້ນນະ ເຮົາເຮັດທີແລກຫັ້ນນະ ກໍຍັງອັນນັ້ນຊຶມຄືເກົ່າ ກໍເລີຍບັດນີ້ເມື່ອຍລະ. ນີ້ມາເບິ່ງທາງອັນບັ້ງໄຮໂດຣລິກເນາະ ບັ້ງຍົກຫັ້ນນະເດ້ ຊຶມຈັ່ງຊີ້ແຫຼະ. ເຮົາກໍເລີຍ ມັນເປັນ ຫຼາຍຄົນກໍແນະນຳມາຢູ່ວ່າລົດອັນລຸ້ນນີ້ນະ ມັນເປັນທຳມະຊາດຂອງມັນວ່າຊັ້ນເດ້. ມັນຈະຊຶມແບບນີ້ແຫຼະ ເຖິງຊິໃໝ່ປານໃດກໍຊຶມ. ສ່ວນຊ່ວງນີ້ລະແມ່ນ ໂຊນທາງຫຼັງນີ້ກໍແມ່ນປ່ຽນມາແດ່ແລ້ວເດ້ນີ້. ຫົວນົກແຂກນີ້ກໍປ່ຽນມາແລ້ວ ຕົວເກົ່າມັນໝົດສະພາບເນາະ ຫັກ ກໍໄດ້ຊື້ຕົວໃໝ່ມາໃສ່. ໄຖນີ້ກໍຊື້ມາໃສ່ ໃສ່ໃໝ່ ໄຖເກັດ. ທາງດ້ານໜ້າກໍເປັນຊີ້ລະ ເປັນລົດໂປ່ງດຽວພີ່ນ້ອງ ລົດຕົວແມ່. ບໍ່ມີຕົວຊ່ວຍອັນນີ້ນະ ມີຕົວຊ່ວຍແຕ່ດັບເບິ້ນ ມີດັບເບິ້ນອັນລັອກເພົາຫັ້ນນະເດ້ ໂຕຢຽບຟຣີ ລັອກເພົາໄດ້ ກັບມີຕົວນັ້ນຕົວຊ່ວຍຫັ້ນນະ. ນີ້ເດ້ ເຄື່ອງຈັກເພິ່ນ ຈະເຫັນຢູ່ການີ້ຂອງອັນ MT ນີ້ເນາະ MT 3 ເລື້ອຍນີ້ແຫຼະ ມີເລກ 3 ນຳເດ້ MT 3. ນີ້ກາເພິ່ນກໍຍັງຕິດຢູ່ນີ້ເລີຍ ຄິດວ່າຈະເປັນ 50 ແຮງບໍ່ ຄິດວ່າ ປີເພິ່ນກໍປີ 1973 ຄິດວ່າໜ້າຈະເປັນປີທີ່ວ່າເພິ່ນຜະລິດ. ຊື້ມາຖືກໆຢູ່ເນາະ ຕອນນັ້ນປະມານ ວ່າຖືກຈັກແພງບໍ່ຮູ້ 90,000 ປາຍພີ່ນ້ອງ. ຊື້ມານຳເພິ່ນ ຊື້ຕໍ່ມືເພິ່ນມາ 90,000 ປາຍເດ້. ທາງດ້ານນີ້ກະ ສ່ວນໄອ້ໄດຊາດເນາະ ໄດຊາກນີ້ບໍ່ໄດ້ແລ້ວແຫຼະ ເຮົາອາໄສວ່າມາຕຶງກັບສາຍພານ ໃສ່ກັບໝໍ້ນ້ຳຊື່ໆເນາະ. ໄດຊາກ ໄດອັນນີ້ ມິດຫັ້ນກະເຮັດຄົບໝົດຢູ່ ແຕ່ວ່າດົນມາແລ້ວມັນຊຳລຸດໄປແຕ່ລະອັນ ແລ້ວກະເປ່ເພໄປ ກໍເລີຍຄິດວ່າບໍ່ຈຳເປັນໄດ້ໃຊ້ ກໍເລີຍບໍ່ໄດ້ໃຊ້. ມີແຕ່ເວລາເຮົາຊິຕິດເຄື່ອງ ເຮົາກໍໄປເອົາໝໍ້ໄຟຈາກອັນນັ້ນທີ່ເຮົາຊາດໄວ້ຫັ້ນນະ ເອົາມາໃສ່ ແລ້ວກໍຈັ່ງປົດອອກ ແລ້ວຈັ່ງແລ່ນໄປເຮັດວຽກ. ສ່ວນເກຍເພິ່ນກໍມີຢູ່ ມີຫ້າເກຍເດ້ພີ່ນ້ອງ ທີ່ຂ້າພະເຈົ້າເຄີຍໃຊ້ມາ ຈັກຖືກຫຼືບໍ່ຖືກ ເພາະວ່າກໍບໍ່ຄ່ອຍມີປະສົບການກ່ຽວກັບຈັກລົດປານໃດເນາະ. ມີແຕ່ວ່າເຫັນມັນເປັນລຸ້ນເກົ່າ ແລ້ວກໍໃຊ້ໄດ້ ລາຄາກໍບໍ່ແພງແດ່ນະ ເອົາມາໄວ້ໃຊ້ສະເພາະໃນຄອບຄົວ. ຫຼັງຄານີ້ກໍແຕ່ງມາໃສ່ ມານຳມັນຫັ້ນ ຕອນຊື້ມາຫັ້ນບໍ່ມີ ຫຼັງຄາກໍບໍ່ມີ. ຢູ່ປະມານນີ້ແຫຼະ ພາມາເບິ່ງລົດລຸ້ນເກົ່າພີ່ນ້ອງເອີຍ. ຫຼາຍຄົນກໍມາຖາມຊື້ຢູ່ເດ້ ແຕ່ວ່າຂ້າພະເຈົ້າບໍ່ຂາຍ ເພາະວ່າເຫັນວ່າມັນໃຊ້ວຽກໄດ້ຫັ້ນນະ ເອົາໄວ້ໃຊ້ຍູ້ດິນບໍ່ຈັ່ງຊີ້ ເວລາເຮົາແປງໄຮ່ແປງນາ ຫຼືວ່າມີດິນມາຖົມທີ່ຖົມຫຍັງຂອງຕົວເອງຫັ້ນນະ ຍູ້ ໂອ້ ກໍມີປະໂຫຍດຫຼາຍເດ້. ຖ້າຫາກວ່າເຮົາຈ້າງເຂົານີ້ຄືຊິໝົດຫຼາຍຢູ່ດອກ ແຕ່ວ່າໄດ້ເຮົາເຮັດເອງ ມັນໄດ້ໃຈເຮົາເອງເດ້ເນາະ. ເຮັດເອງ ລົດເຮົາເອງຊີ້ນະ ເສີມຄັນແທນາຈັ່ງຊີ້ນະ ຫຼືວ່າປັບສວນ ປັບເດີ່ນດິນຕ່າງໆ ຖືວ່າມີປະໂຫຍດຫຼາຍ. ຈອດໄວ້ທາງຂ້າງບ້ານ ຂ້າງເຮືອນຂອງຂ້າພະເຈົ້ານີ້ແຫຼະພີ່ນ້ອງ. ທາງດ້ານຂ້າງບ້ານ ທາງດ້ານໜ້າບ້ານກໍຢູ່ປະມານນີ້ເນາະ ກັບລົດຮຸນໄດຄັນໜຶ່ງ. ດຽວຈັກໜ່ອຍເຮົາຈະໃຫ້ລູກຊາຍມາຈັບກ້ອງໃຫ້ ແລ້ວເຮົາຈະຂຶ້ນໄປຕິດ ທົດລອງຕິດເບິ່ງວ່າມັນຈະຕິດງ່າຍບໍ່ ຫຼັງຈາກທີ່ຈອດໄວ້ດົນແລ້ວເດ້ ຫຼາຍເດືອນ ເດືອນລະປະມານ 5-6 ເດືອນຜ່ານມາແລ້ວກໍວ່າໄດ້ ຕັ້ງແຕ່ມື້ເຮົາຈອດໄວ້ນີ້ແຫຼະເນາະ. ດຽວເຮົາຈະລອງຈະຕິດ ແລ້ວກໍຈະພາໄປ ຫຼັງຈາກຕິດແລ້ວກໍຈະພາອອກໄປເຮັດວຽກມື້ນີ້ ມື້ອື່ນຈະອອກໄປໄຖນາ ເປັນຈັ່ງໃດແຕ່ເຊົ້າ ດຽວຈະພາໄປເບິ່ງວິທີໄຖ. ດຽວມື້ນີ້ດຽວລໍ ດຽວເອີ້ນລູກຊາຍມາຈັບກ້ອງໃຫ້ກ່ອນ ຈັບໂທລະສັບໃຫ້ ດຽວເຮົາຈະຂຶ້ນໄປຕິດທົດລອງ. ແຕ່ວ່າໝໍ້ໄຟນີ້ຕຽມໄວ້ແລ້ວ ແບັດເຕີຣີຫັ້ນນະ ແບັດເຕີຣີກໍໄດ້ເອົາອອກຈາກລົດຮຸນໄດເດ້ ດຽວຈະຍໍແບັດເຕີຣີນີ້ໄປໃສ່ ແລ້ວກໍທົດລອງຕິດອີກທີໜຶ່ງ. ໝໍ້ໄຟກໍຕ້ອງໄດ້ຍໍມາແບບນີ້ລະພີ່ນ້ອງ. ມາ ຫຍັບເຂົ້າມາເບິ່ງໃກ້ໆ ຍ່າງມາພີ້. ຢູ່ໃສເນາະບັດນີ້ ບວກລົບ ເອົາ ໃສ່ໄປຈັ່ງໃດກ່ອນກໍໄດ້ ເພາະວ່າເອົາລົດອອກໄປວອມພີ່ນ້ອງເອີຍ. ເອົ້າ ໝາກໍໂຜມາບັດນີ້ ເພາະວ່າມື້ອື່ນເຮົາມີແຜນຊິອອກໄປນາເນາະ ໄປໄຖນາ ຫວ່ານເຂົ້າຫັ້ນນະ ໄປໄຖມຸດນາ ແຕ່ວ່າເຮົາກໍເລີຍໄດ້ເອົາລົດອອກໄປວອມເຄື່ອງຊະກ່ອນ ເພື່ອທີ່ຈະຕຽມ ຕື່ນເຊົ້າເຮົາກໍແລ່ນແຕ່ເຊົ້າປະມານນີ້ນະ. ດຽວຕໍ່ໝໍ້ໄຟກ່ອນແປັບໜຶ່ງ. ທຸກເທື່ອແຕ່ເວລາເຮົາຕິດເຄື່ອງໄດ້ແລ້ວ ເຮົາກໍຈະປົດໝໍ້ໄຟອອກ ເພາະວ່າໄດສາກຂອງມັນບໍ່ມີເນາະ ໄດສະຕາດ ໄດຊາດຫັ້ນນະ ໄດຊາດມັນຕາຍ. ມັນກໍບໍ່ຄ່ອຍເປືອງໄຟດອກພີ່ນ້ອງ ເຮົາຕິດເທື່ອໜຶ່ງເຮົາກໍເຮັດວຽກຈົນເກືອບແລ້ວພຸ້ນແຫຼະ. ບາງເທື່ອກໍເວລາເຮົາໄປນານີ້ ອາດຈະຕິດເຄື່ອງຕິດຈັກຢູ່ປະມານສອງສາມເທື່ອເນາະ ເວລາພັກກິນເຂົ້າຕອນທ່ຽງ ແລ້ວກໍຈັ່ງໄດ້ຕິດອີກເທື່ອໜຶ່ງ. ເອົາ ລອງເບິ່ງເດີ ຫຼັງຈາກທີ່ບໍ່ໄດ້ຈອດໄວ້ດົນຫຼາຍມື້ ຫຼາຍເດືອນຊ້ຳແໝ ບໍ່ແມ່ນຫຼາຍມື້ແລ້ວ. ໂອ້ ໝໍ້ໄຟບໍ່ແໜ້ນ ຕື່ນໝົດ ແຕກທັບໂລດ. ຫຼັງຈາກມັນຕິດແບບນີ້ ເຮົາກໍໄດ້ຖອດໝໍ້ໄຟອອກເລີຍແຫຼະ. ດຽວຫຼັງຈາກນີ້ເຮົາຈະເອົາອອກໄປຢູ່ນອກພຸ້ນແຫຼະ ຈອດໄວ້ໜ້າບ້ານ. ເອົາໝໍ້ໄຟນີ້ ດຽວໝໍ້ໄຟນີ້ເອົາລົງກ່ອນກໍໄດ້ ເພາະວ່າມັນຊິຕົກ. ໄປພຸ້ນ. ທາດນີ້ກໍປາດໂທ້ ຕ້ອງໄດ້ຂຶ້ນເຍີງບໍ່ຄັກໆພຸ້ນນະ. ທາດແຂງພີ່ນ້ອງ ທຸກສິ່ງທຸກຢ່າງແຂງໝົດ. ໄປເຮັດວຽກ ຫຼືວ່າໄປຮັບວຽກນຳເຂົາບໍ່ໄດ້ດອກພີ່ນ້ອງ ມັນຊ້າລົດອັນນີ້ນະ ບໍ່ທັນກິນ. ໃນປັດຈຸບັນນີ້ກໍສູ້ຄູໂບຕ້າເຂົາບໍ່ໄດ້ ກໍເລີຍບໍ່ໄດ້ໄປຮັບຈ້າງຢູ່ໃສແລ້ວ. ເມື່ອກ່ອນຊ່ວງມາທຳອິດບໍ່ຄ່ອຍມີລົດຄູໂບຕ້າຫຼາຍຫັ້ນ ກໍຮັບຈ້າງເພິ່ນຢູ່ເດ້. ໄປຮັບຈ້າງເຂົາຢູ່ປະມານ 2 ປີ ຫຼື 3 ປີພຸ້ນແຫຼະ ແຕ່ວ່າມາລົດຄູໂບຕ້າເຂົາມາຫຼາຍ ເຮົາກໍເລີຍຢຸດເຊົາເລີຍ ເພາະວ່າສູ້ເຂົາບໍ່ໄດ້ ເຂົາໄວກວ່າ. ອີກຢ່າງໜຶ່ງລົດເຮົາກໍ ໂອ້ ເມື່ອຍພີ່ນ້ອງ ໃຊ້ເລກຢ່າງດຽວ. ຂອງຄູໂບຕ້າເຂົາລະສັບໜ້າສັບຫຼັງເນາະ ແຕ່ວ່າເຮົານີ້ລະບົບແບບໃຊ້ເລກຢ່າງດຽວນະ. ເອົາຈອດໄວ້ນີ້ກ່ອນ ເອົາເບິ່ງທາງຫຼັງ ເອົາເບິ່ງທາງຫຼັງ ເບິ່ງທາງຫຼັງ ຖ່າຍລົງເບິ່ງ ຖ່າຍລົງ. ຖ່າຍລົງວາງໄວ້ນີ້ກ່ອນ ວອມເຄື່ອງຈັກໜ້ອຍກ່ອນ ຖືວ່າໂອເຄຢູ່ເດ້. ໄຖນີ້ ຕອນເຮົາໄປຊື້ລົດນັ້ນ ໄຖຫັ້ນບໍ່ມີເດ້ພີ່ນ້ອງເອີຍ ໄຖນີ້ບໍ່ມີ ໄຖນີ້ເຮົາຊື້ຕ່າງຫາກເດ້ນີ້ 50,000 ສະເພາະໄຖ. ທີແລກສັ່ງເຂົາ ອັນຫຍັງກໍ MT ນະ ແຕ່ບໍ່ໄດ້ ບັດໄດ້ໄຖອີ່ຫຍັງກໍໄດ້ໄຖ TC 50,000 ສຳລັບໄຖນີ້. ດຽວເຮົາຈະພາເບິ່ງ ອັນຕອນໄປຊື້ເຂົາຫັ້ນມີແຕ່ລົດເນາະ ໃບມີດນີ້ກໍ ຊື້ມາໃສ່ຕ່າງຫາກ. ໂຕນີ້ນີ້ຊື້ຢູ່ 12,000 ພີ່ນ້ອງ ສະເພາະໃບດູດມັນນີ້ນະ ໃບດູດນີ້ຊື້ຢູ່ 12,000. ແລ້ວກະເຮົາຊື້ແຕ່ໃບມາ ແລ້ວກະສ່ວນຄານເຮົາໄປຊື້ເຫຼັກມາເຊື່ອມເອງເນາະ ເພື່ອເປັນຄານຈ່ອງໄປຫາໄອ້ລົດຫັ້ນນະ ເຮົາໄປຊື້ມາເຮັດເອງ. ເຮົາຊື້ສະເພາະໃບດັນທາງໜ້ານີ້ກໍຍັງ 12,000 ແລ້ວ ຖືວ່າຄັນລວມແລ້ວກໍ ໂອ້ ເກືອບ 200,000 ພຸ້ນເດ້. ຊື້ມາປະມານ 90,000 ຊື້ມາຢູ່ 98,000 ປະມານນີ້ແຫຼະ ຄັນຈຳບໍ່ຜິດ. ແລ້ວກໍມາຊື້ໄຖໃສ່ກະ 50,000 ໄຖມີດກະ 12,000 ເປັນ 60,000 ປາຍ ກະປະມານແສນປາຍເນາະ ປະມານແສນກວ່າບາດ. ແຕ່ວ່າຈັກມັນນີ້ໂອເຄຢູ່ ແຕ່ວ່າຈັກຫຼັງຈາກເຮົາມາໃຊ້ໄດ້ປີໜຶ່ງແລ້ວ ເຮົາກໍມາເຮັດໃໝ່ແລ້ວເດ້ ເອົາມາຕີປອກ ຕີປອກໃໝ່ ຈັກມັນນະ ຕີປອກໃໝ່ຊື່ໆເນາະ ຕີປອກແລ້ວກໍປ່ຽນລູກສູບໃໝ່ ຖືວ່າໂອເຄ ໃຊ້ມາໄດ້ຊຸມື້ນີ້ປະມານ 15 ປີ 15 ປີຜ່ານມາຢູ່ກັບເຮົານີ້ ຖືວ່າໂອເຄ. ສ່ວນໄລຍະທາງທີ່ວ່າຈາກບ້ານເຮົາໄປຫານານີ້ປະມານ 27 ກິໂລພຸ້ນນະພີ່ນ້ອງ ບໍ່ແມ່ນໃກ້ໆ 27 ກິໂລເມດພີ່ນ້ອງເອີຍ. ຈາກເມືອງໄຊທານີໄປຫາເມືອງທຸລະຄົມ ແຂວງວຽງຈັນ ນາເຮົາຫັ້ນນະ ຢູ່ຈຸດນັ້ນພຸ້ນນະ ກໍຖືວ່າຕ້ອງໄດ້ແລ່ນແຕ່ເຊົ້າ. ສີເດີມໆຂອງເພິ່ນນີ້ຈະເປັນສີສົ້ມເດ້ພີ່ນ້ອງ ເດ້ ສີເດີມເພິ່ນຈະເປັນສີສົ້ມ ລັກສະນະນີ້ເນາະ ສີສົ້ມ ສີສົ້ມໝົດທັງຄັນເລີຍເດ້. ນີ້ຂ້າພະເຈົ້າມາທາສີ ມາພົ່ນສີນ້ຳເງິນໃສ່ ເພາະວ່າຢາກປ່ຽນສີແດ່ວ່າຊັ້ນນະ. ເດ້ ຢູ່ກະທະຂອບລໍ້ມັນກໍຍັງເປັນສີສົ້ມ ໂຄມເປັນສີສົ້ມໝົດເດ້ ສີເດີມໆມັນ ແລ້ວກໍຍັງຄິດເສຍດາຍຢູ່. ໂອ້ ແທ້ລະ ປ່ອຍໃຫ້ມັນເປັນສີເດີມໆຂອງມັນ ທຳມະຊາດຂອງມັນນີ້ ມັນເປັນລົດ ມັນຍັງສົມລົດລຸ້ນເກົ່າຫັ້ນນະ. ແຕ່ວ່າມີເວລາຂ້າພະເຈົ້າກໍຍັງຊິຂູດອອກຢູ່ເດ້ ຊອກຫາສີເດີມມັນ ຈັກຊິເຫັນບໍ່ບຸ. ບາງເທື່ອກໍຈະເອົາສີໃໝ່ມາພົ່ນໃສ່ ແຕ່ວ່າຊິເອົາເປັນສີສົ້ມຄືເກົ່າຫັ້ນລະວະ ເພື່ອອະນຸລັກຮັກສາໄວ້. ຄັນເຮົາໃຊ້ເອງມືດຽວນີ້ ຄິດວ່າຄືຊິກຸ້ມດົນຢູ່ຫັ້ນນະ. ເອົາໄວ້ຕິດຕາມຕອນຢູ່ທົ່ງນາອີກທີໜຶ່ງພີ່ນ້ອງ. ມາແລ້ວພີ່ນ້ອງເອີຍ ຄົນທີ່ຈັບໂທລະສັບໃຫ້ນະ ໃຫ້ເມຍນີ້ແຫຼະຈັບກ້ອງໃຫ້ມາ. ເອົາ ຈັບໂທລະສັບໃຫ້ແດ່ແປັບໜຶ່ງ. ໂອ້ ສົບກັບຈັງຫວະເພິ່ນມີງານດອງພີ່ນ້ອງ ຢູ່ໃກ້ໆ ພຸ້ນ ເສບຢູ່ບ່ອນຕີນບ້ານພຸ້ນ ງານດອງ ໄດ້ຍິນເພິ່ນເວົ້າຢູ່. ພາກັນກິນເຂົ້າຕອນສວຍພີ່ນ້ອງ ຕອນທ່ຽງ ມີຖຽງນາ ໂອ້ ລົມດີ ເຢັນສະບາຍຊາວນາ. ພໍດີໄດ້ໄປໄລ່ແງ້ພີ່ນ້ອງ ໃສ່ແງ້ໄດ້ປີ້ງແງ້ພ້ອມ ໄຖນາກໍໄດ້ກົບອີກ. ໂອ້ ຄັກຫຼາຍປີນີ້ໝານ ປີ້ງກົບ ວ່າຊິຈົ່ງໄວ້ປົ່ນມື້ແລງ ສະບັດມັນຕາຍ ກໍເລີຍໄດ້ປີ້ງຊ້ຳ. ຢູ່ໃສແງ້ຫະ ບັນຍາກາດດີ ແງ້ກໍຫຼາຍເດ້ພີ່ນ້ອງ ແຖວຫົວນານີ້. ເອົາແຫ້ວໄປໃສ່ເອົາໄດ້ເທົ່າໃດ ສາມໂຕ ແຊບປານຫຍັງ ປີ້ງແງ້. ສາວແຫຼ້ ປີ້ງແງ້ສາວແຫຼ້ ໃຫ້ລູກຊາຍມາຊ່ອຍໄຖນາຄາດນາມື້ນີ້. ກິນເຂົ້າສວຍແລ້ວກໍລົງໄຖນາຕໍ່ຕື່ມອີກ.